ຂ່າວພະຍາກອນອາກາດປະຈຳວັນທີ 26 ມິຖຸນາ 2026. ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ໃນແຕ່ລະພາກຕື່ມອີກ. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມ 20 ຫາ 29 ອົງສາ, ມີຝົນຕົກເປັນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 30 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມ 25 ຫາ 31 ອົງສາ, ມີເຝືອປົກຄຸມໜາແໜ້ນ. ແຂວງຊຽງຂວາງ, ອຸນຫະພູມ 22 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມ 23 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມ 25 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມ 23 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມ 26 ຫາ 35 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມ 26 ຫາ 35 ອົງສາ, ມີເຝືອປົກຄຸມໜາແໜ້ນ. ນະຄອນຫຼວງວຽງຈັນ, ອຸນຫະພູມ 27 ຫາ 24 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ແຂວງໄຊສົມບູນ, ອຸນຫະພູມ 22 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 10 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມ 27 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 15 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມ 26 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມ 24 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມ 28 ຫາ 35 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 25 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມ 27 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມ 26 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມ 26 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 25 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມ 26 ຫາ 35 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 25 ສ່ວນຮ້ອຍ.